ຈະອະທິບາຍກ່ຽວກັບວິຊາເຄມີ. ທາດລະລາຍອາຊິດນິຕຣິກທີ່ປຸງແຕ່ງຈາກທາດລະລາຍອາຊິດນິຕຣິກ 0.1 M ແມ່ນມວນສານໂມເລກຸນຂອງທາດຖືກລະລາຍ ຈຳນວນ 50 ມິລລິລິດ ກັບອາຊິດນິຕຣິກ 0.2 ຈຳນວນມວນສານໂມເລກຸນຂອງທາດຖືກລະລາຍ M ຈຳນວນ 100 ມິລລິລິດ ແລ້ວຕື່ມນ້ຳອີກ 50 ມິລລິລິດ ຈະໄດ້ທາດລະລາຍທີ່ມີຄວາມເຂັ້ມຂຸ້ນເປັນໂມລາເທົ່າໃດ? ເຊິ່ງເຮົາອີງຕາມສູດ CV ເທົ່າກັບ C1 V1 ບວກ C2 V2 ບວກກັບ ຈ້ຳໆໆ ບວກ CN VN. ຈະເທົ່າກັບ C ເທົ່າກັບ C1 V1 ບວກ C2 V2 ສ່ວນໃຫ້ກັບ V ເທົ່າກັບ 0 ເຖິງ C1 ແມ່ນ 0.1 ຄູນກັບ 0.05 V1 ບວກກັບ 0.2 V2 ຄູນກັບ 0.10 V3 ແມ່ນ V2 ແລ້ວກໍສ່ວນໃຫ້ກັບ 0.05 ບວກກັບ 0.1 ບວກ 0.05 ເທົ່າກັບ 0. C ເທົ່າກັບ 0.1 ຄູນ 0.05 ບວກ 0.2 ສ່ວນ 0.05 ບວກ 0.1 ບວກ 0.05 ຄຳນວນຫາຜົນຮວມຂອງເລກທີ່ເປັນຈຳນວນບວກ ຄື 0.1 ຄູນ 0.05 ບວກ 0.2 ສ່ວນ 0.2 ແລ້ວບວກເລກຈຳນວນຕໍ່ໄປນີ້ 0.1 ຄູນ 0.25 ສ່ວນ 0.2 ແລະ ເຮັດໃຫ້ຢູ່ໃນຮູບຮ່າງງ່າຍດາຍ ກໍຄືວ່າ C ເທົ່າກັບ 0.5 ຄູນໃຫ້ກັບ 0.25 ເທົ່າກັບ 0.125.